ສະບາຍດີ ດຽວນີ້ກະ 1 ໂມງຕອນສວຍ ເຮົາກໍໄດ້ອອກມາແຖວນອດຊາຍ ເມືອງເຟຣສໂນ ລັດຄາລິຟໍເນຍ. ມື້ນີ້ເຮົາກໍຊິປ່ຽນບັນຍາກາດໜ້ອຍໜຶ່ງເນາະ ຊິມາຖ່າຍເຮືອນງາມໆໃຫ້ທຸກຄົນໄດ້ເບິ່ງ ແລ້ວກະຊິມາເລົ່າລາຄາໃຫ້ພີ່ນ້ອງໄດ້ຟັງເນາະ. ເຮືອນຢູ່ເມືອງເຟຣສໂນ ລັດຄາລິຟໍເນຍ. ມື້ນີ້ກະຊິໄດ້ມາເຈີກັນກັບລາວຢູທູບເບີເນາະ ຊ່ອງກິມໍລະກົດ. ເພິ່ນກະໄດ້ນັດກັນອອກມາຫາ. ສະບາຍດີອ້າຍ. ສະບາຍດີ ສະບາຍດີພີ່ນ້ອງ. ມື້ນີ້ເປັນອີກທຣິບໜຶ່ງ ອີກຄລິບໜຶ່ງເນາະ ພວກເຮົາໄດ້ມາຮ່ວມງານກັນ. ມື້ນີ້ຖືວ່າເປັນຄລິບພິເສດສຳລັບຊ່ອງກິມໍລະກົດກັບຄົນບ້ານນອກເດີພີ່ນ້ອງເດີ ຊຶ່ງພວກເຮົາຊິມາເບິ່ງອີກໜຶ່ງສາຂາວິຊາອາຊີບຂອງພີ່ນ້ອງລາວເຮົາ ເຂົາເຈົ້າເຮັດຊື້ບ້ານຂາຍບ້ານຫັ້ນນະ ແລະເພື່ອເປີດໃຫ້ພີ່ນ້ອງໄດ້ຮູ້ ຜູ້ໃດມີຄວາມສົນອົກສົນໃຈຢາກຊື້ບ້ານ ຢາກຂາຍບ້ານ ມັນຕ້ອງພົວພັນແນວໃດ? ເພາະວ່ານ້ອງສາວນີ້ໄດ້ຍິນຂ່າວວ່າເພິ່ນເຮັດມາດົນເດ້ ເກືອບ 30 ປີແລ້ວເດ້ ໄດ້ຍິນວ່າຊັ້ນ. ໂອ້ ແລ້ວພໍດີມື້ນີ້ເພິ່ນມີບ້ານຫຼັງໜຶ່ງກຳລັງຊິປິດດີວ ແລ້ວເພິ່ນຊິເປີດ ຊິພາເຂົ້າໄປ ແລ້ວພວກເຮົາຊິຍ່າງຮ່ວມກັນ ແລ້ວກໍສອບຖາມນຳເພິ່ນໄປວ່າ ສົມມຸດວ່າພີ່ນ້ອງເຮົາຢາກໄດ້ ຢາກຊື້ເຮືອນຊື້ຊານ ໃນຍຸກນີ້ເນາະ ເຂົ້າຍາກໝາກແພງເນາະ ແລ້ວຊິຄວນມີເອກະສານອີ່ຫຍັງແດ່ ແລ້ວກໍຄວນເຮັດແນວໃດນະ. ຕິດຕາມເບິ່ງນຳກັນເດີພີ່ນ້ອງເດີ. ໂອເຄເນາະ ສຳລັບເຮົາກໍສົນໃຈໄດ້ລາຄາ ຢາກຮູ້ລາຄາເຮືອນນີ້ ແມ່ນບໍ່? ຮະ? ມາເບິ່ງເນາະ ບາງເທື່ອເຮົາອາດຈະຊື້ໄດ້. ແມ່ນໃດ ເນາະ ແມ່ນໃດ ແມ່ນໆ. ເອົາຫຼັງໃດເນາະເຮົານີ້ ມາເບິ່ງດູ. ເອົາຫຼັງໃດ? ເອົາຫຼັງໃດ ຄົນບ້ານນອກວ່າ. ເບິ່ງ ຖ່າຍໃຫ້ພີ່ນ້ອງເບິ່ງເລີຍເນາະ. ແມ່ນ. ເຮືອນນັ້ນນະ ຢູ່ບໍລິເວນນີ້. ໂອ້ ມີ ນ້ອງສາວເວົ້າວ່າກຸ່ມນີ້ຖືວ່າເປັນກຸ່ມເສດຖີເດ້. ຮະ? ເປັນກຸ່ມເສດຖີເດ້. ເປັນກຸ່ມເສດຖີ. ໝາຍເຖິງເຮືອນຢູ່ບໍລິເວນນີ້ບໍ່ຫຼຸດ 500,000 ຂຶ້ນໄປວ່າຊັ້ນ. ໂອ້ ເຮືອນບໍ່ຫຼຸດ 500,000 ມູນຄ່າ. ແລ້ວກໍມີສອງສາມຫຼັງ ມື້ວານນີ້ນ້ອງສາວເວົ້າສູ່ຟັງວ່າ ມູນຄ່າລ້ານປາຍ ລ້ານປາຍ. ໂອ້ ບໍ່ແມ່ນຢູ່ໂຊນນີ້ ກໍບໍ່ຄິດໄດ້ວ່າເມືອງເຟຣສໂນ ຄາລິຟໍເນຍເຮົາ ຊິມີເຂດເຮືອນຫຼູ ຫຼືວ່າເຂດໄຮໂຊວ່າຊັ້ນຊະເນາະ. ປານນີ້ ແຕ່ວ່ານ້ອງສາວວ່າມີໂອກາດຊິພາຄົນບ້ານນອກໄປເບິ່ງວ່າຊັ້ນ. ໂອເຄ ດີໆ. ໂອ້ ແຕ່ວ່າບາງໜຶ່ງນີ້ ສອງຄົນບ້ານນອກເພິ່ນວ່າເພິ່ນຢາກຊື້ບ້ານ ຊື້ບ້ານຢູ່ເມກາ 500,000 ຊື້ ຄັນ ອັນນີ້ສົມທຽບເດີພີ່ນ້ອງເດີ ຢ່າວ່າກັນເດີ ເພາະວ່າຈັກໜ້ອຍວ່າຊິວ່າພວກເຮົາເວົ້າແນວ ເວົ້າຍາມໃດຍາມໃດກໍມີແຕ່ສົມທຽບໃສ່ແຕ່ເມືອງລາວ ວ່າຊິວ່າເນາະ. ຖືວ່າຄັນ 500,000 ຫ້ວຍ ປາດ ໄປຊື້ດິນຢູ່ເມືອງລາວປູກທຸລຽນເປັນຫຍັງ ເຮັດສວນກະເສດ. ໄດ້ທັງເຮືອນ ໄດ້ທັງສວນ. ແມ່ນ ກະເຫັນມີຫຼາຍຄົນເດ້ເນາະ. ມື້ວານນີ້ຂ້າພະເຈົ້າໄດ້ນອນເບິ່ງຄລິບຄົນບ້ານນອກເພິ່ນໂພສລົງ. ອັນ ພີ່ນ້ອງຫຼາຍຄົນໄດ້ເບິ່ງຢູ່ບໍ່ ອັນຄລິບອັນທີ່ເພິ່ນຂີ່ລົດລົງໄປເຊກອງ ແລ້ວໄປຖາມຄົນອາເມລິກາທີ່ຈາກເທັກຊັສໄປຢູ່ຫັ້ນນະ? ແມ່ນບໍ່? ແມ່ນ. ເວົ້າລາວບໍ່ເກັ່ງໆເນາະ. ແມ່ນ ກໍມີຫຼາຍຄົນເດ້ ຄົນອາເມລິກາເຂົາເຈົ້າຍ້າຍຄອບຄົວກໍໄປຢູ່ປະເທດລາວ ແບບຫາຢູ່ຫາກິນຢູ່ພຸ້ນ. ເຂົາເຈົ້າກໍຄິດຈັ່ງໃດ ຂ້ອຍມາຄິດ ຂ້ອຍເບິ່ງຄລິບຄົນບ້ານນອກມື້ຄືນນີ້ວ່າ ຂະໜາດເຂົາເຈົ້າຢູ່ອາເມລິກາແທ້ໆ ຄົນຜິວຂາວສ່ຳໃດ ເຂົາເຈົ້າຍັງຢາກໄປຢູ່ເມືອງລາວເນາະ. ໂອ້ ສະນັ້ນພີ່ນ້ອງເຮົາກະ ຄັນຜູ້ໃດຣີທອກຣີທາຍ ມີອິນຄຳແດ່ຈັກເລັກຈັກໜ້ອຍ ໄປຢູ່ໃຊ້ຊີວິດຢູ່ບ້ານເຮົາກະຮັກດີເດ້ເນາະ. ແມ່ນ ຄັນມີລາຍໄດ້ແຕ່ລະເດືອນແບບຄົນຣີທາຍ ເດືອນ 1,000 1000 ບໍ ຫຼືວ່າ 2000 ນີ້ ມັນກໍຢູ່ໄດ້ບ້ານເຮົາ. ເດືອນ 1000 2000 2000 ນີ້ມາໄລ່ໃສ່ເຣດເງິນດຽວນີ້ກໍຄືວ່າ 40 ລ້ານຊະ ໄລ່ຕົວເລກກົມໆ ເດືອນໜຶ່ງ 40 ລ້ານ ກິນຢູ່ແບບປະຢັດມັດທະຍັດແດ່ກໍຫວຍເນາະ. ຍິ້ມຍາບໆເດ້ເນາະ. ແມ່ນ. ແຕ່ວ່າຄຸ້ມໜຶ່ງ ຄັນຖ້າວ່ານ້ອງສາວມີເວລາ ໃຫ້ນ້ອງສາວພາໄປສອງຄົນບ້ານນອກ ໃຫ້ FC ບ້ານນອກໄປເຫັນ ໃຫ້ນ້ອງສາວພາແລ່ນລົດໄປ ຄຸ້ມນັ້ນຫັ້ນ 5 ລ້ານຂຶ້ນໄປເຖິງ 8 ລ້ານ. ນ້ອງສາວວ່າ ເບິ່ງກ່ອນ ມານີ້ເຮົາລົມກັນ ແລ້ວກະບາງເທື່ອຈັ່ງຊິໃຫ້ນ້ອງສາວພາໄປເນາະ. ບາງເທື່ອພີ່ນ້ອງອາດຊິຢາກເຫັນນະ ເພາະວ່ານ້ອງສາວເວົ້າວ່າມັນມີຫຼັງໜຶ່ງຫັ້ນ 12 ລ້ານເດ້ວ່າຊັ້ນ ຢາກເຫັນ. ໂອ້ ເຮົາກໍຢາກເຫັນ ຢູ່ ເຟຣສໂນນີ້. ໂອ້ ໃຜຊິຄິດວ່າຢູ່ເຟຣສໂນຊິມີເຮືອນຫຼັງອັນນັ້ນປານນັ້ນ ເພາະວ່າກໍຄືເຮົາເຂົ້າໃຈຄົນທົ່ວໄປຕ່າງລັດຕ່າງເມືອງ ເຂົາກໍວ່າເປັນເມືອງຟາມເນາະ. ບໍ່ໄດ້ຄິດວ່າຊິເປັນເມືອງທີ່ມີເຮືອນລາຄາສູງຂະໜາດນັ້ນ. ເຮົາໄດ້ຍິນໃນກະເຮືອນຫຼັງແພງໆ ກະຢູ່ອາເມລິກາກະຢູ່ໃສ ແຖວແຊນແຟຣນ ອອກແລນ ແຖວຮອລລີວູດເນາະ ຄາລິຟໍເນຍ ຫຼືວ່າແຖວແຊນດີເອໂກ ຄັນທາງໃຕ້ກໍແມ່ນຟລໍຣິດາ ຄືຢູ່ຈັ່ງຊີ້ນະ ໄມອາມີຈັ່ງຊີ້ຄື. ຫາກຢູ່ເຟຣສໂນມີປານຮອດ 12 ລ້ານ ລ້ານ ມີວ່າຊັ້ນ ມີ. ໂອ້ ຄັນວ່າມີເວລາຊິພາ ຕອນເວົ້ານຳຄົນບ້ານນອກ ນ້ອງຊິພາໄປເບິ່ງ. ອັນນີ້ຂໍອັນ ເພາະວ່າເຮົາກໍມີ FC ຢູ່ປະເທດລາວຫຼາຍເນາະ. 12 ລ້ານນີ້ໃຫ້ພີ່ນ້ອງເຂົ້າໃຈເດີ 12 ລ້ານໂດລາ ໂດລາ ເອີ ບໍ່ແມ່ນ 12 ລ້ານກີບໃດ ບໍ່ແມ່ນບາດອີກ 12 ລ້ານໂດລາ ໂດລາ. ວ້າວ 12 ລ້ານໂດລາ ເບິ່ງ ຂ້ອຍຊິຄູນເບິ່ງ. ໂອ້ຍ ບໍ່ຄູນກໍໄດ້ດອກເນາະ. ບໍ່ຄູນລະ ມັນຫຼາຍໂພດ. ລ້ານໜຶ່ງກໍ 2 ຕື້ກີບ ລ້ານໂດລາກໍ 2 ຕື້ 2 ຕື້ ໝາຍເຖິງວ່າ 2000 ລ້ານກີບ. ດຽວນີ້ເຮົາກໍຊິຖ້າອັນນ່າ ນ້ອງສາວກຳລັງເດີນທາງມາ. ໂອ້ ຖ້າຄອນນີເນາະ. ໂອເຄ ມື້ນີ້ກໍໄດ້ມາເຈີກັນກັບຄອນນີເນາະ. ແມ່ນແລ້ວ. ສະບາຍດີ ສະບາຍດີ ສະບາຍດີຄົນບ້ານນອກ ສະບາຍດີ ໂຈ້ ແລ້ວກໍສະບາຍດີອ້າຍກີ້ ມໍລະກົດ YouTube ແຟນເພຈ ຫຼືວ່າ ຂອບໃຈທີ່ວ່າມື້ນີ້ເປັນມື້ພິເສດ ເພາະວ່າເຮົາໄດ້ໂອກາດມາອັນສົ່ງກະແຈໃຫຍ່ໆ ໃຫ້ຄົນທີ່ວ່າອັນ ມື້ນີ້ຫັ້ນນະ ຄົນທີ່ວ່າລໍມານານແຕ່ດົນແລ້ວໄດ໋ນີ້ນະ. ເອົາເນາະ ກະແຈຫຍັງຄືມາໃຫຍ່ແທ້? ຈັ່ງວ່າກະແຈພິເສດນີ້ ທຳມະດານີ້ບໍ່ໄດ້ໄດ໋ນີ້ນະ. ເຮືອນນີ້ກໍຄືຊິໃຫຍ່ເນາະ ກະແຈໃຫຍ່ແບບນີ້. ຊິພາໄປເບິ່ງ ໂອເຄ ອ້າວ ມາ. ສະແດງວ່ານ້ອງສາວອັນໄດ້ປິດດີວແລ້ວແມ່ນບໍ່? ແມ່ນແລ້ວ ແມ່ນແລ້ວ. ໂອ້ ບາງຄົນອາດຈະຄິດ ໂອ້ ໂອເຄ ມັນໄດ້ແບບໃດ ໃຊ້ເວລາເທົ່າໃດ ໃນລະຫວ່າງ 30 40 ມື້ ກໍໄດ້ກຸນແຈໃຫຍ່ຕົວນີ້. ແຕ່ວ່າກຸນແຈນ້ອຍຫັ້ນເປັນກຸນແຈ ເຂົາເອີ້ນພິກຂີ້ໜູ ໄຂເຂົ້າເຮືອນໄດ້ ຕົວນີ້ໄຂເຂົ້າບໍ່ໄດ້ ເພິ່ນວ່າ. ແຕ່ວ່າຕົວນີ້ຫັ້ນເປັນອັນນະ ຂອງຂວັນໃຫ້ລູກຄ້າເນາະ. ອ່ະ ມາເລີຍ ຊິພາມາເບິ່ງ ມານີ້. ວ້າວ ສະບາຍດີພີ່ນ້ອງເດີ. ຕອນນີ້ເຮົາຢູ່ໝູ່ບ້ານ ເຂົາເອີ້ນ ຢູ່ເມືອງເຟຣສໂນ ເຮົາຢູ່ນອດເວັສ ຫຼືວ່າທາງເໜືອຂອງຕາເວັນຕົກແມ່ນບໍ່ອ້າຍ? ທາງເໜືອຂອງຕາເວັນຕົກ. ອັນ ເຮືອນນີ້ຄົນອີ່ຫຍັງເຂົາເຈົ້າຊື້ນີ້? ອັນນີ້ພີ່ນ້ອງຂະເໝນເຮົາ ພີ່ນ້ອງຂະເໝນຈີນ. ວ້າວ ແມ່ນແລ້ວ ເພິ່ນຊື້ເລີຍ. ລາຄາເທົ່າໃດນີ້? ຕົວນີ້ 700,000 ປາຍ 700,000 ປາຍ. 700,000 700,000 ປາຍ 700,000 ຫ້າຫ້ອງນອນ. ເຈັດປາຍເທົ່າໃດນີ້? ອັນ ປາຍ 775. 750,000. 775. 775. ແມ່ນແລ້ວ. ໂອ້ ວ້າວ ຊິເອົາກຸນແຈກ່ອນເດີ ຊິຂໍມອບກຸນແຈແບບນີ້. They'll be here soon. Oh, I'm here. Are you the realtor? Yes, yes, yes. I'm delivering the key about 3 o'clock or so. They'll be here. Oh, okay. Yeah, I'm just grabbing the key. We just done yesterday, so. Oh, okay. Yeah. I was just gonna say hi. Nice to meet you. ໂອ້ ເນເບີເນາະ. ເອີ ເນເບີ ຄົນຂ້າງບ້ານ. ໂດຍ ໂດຍ ໂດຍ. ໂອເຄ ເຮົາຊິເອົາກຸນແຈຢູ່ນີ້ ແລ້ວເຮົາຊິໄຂຄ່ະ ເດີ. ນີ້ມັນມີ ອີກເທື່ອໜຶ່ງເດີພີ່ນ້ອງເດີ. ຮະ? ກັບແຈ່ວກັບສອງຄົນບ້ານນອກ. ຖ່າຍໄດ້ບໍ່ນີ້? ໄດ້. ໂອເຄ. ຄວາມທຸກຄວາມຍາກຂອງຣຽວເຕີ. ຄວາມທຸກຄວາມຍາກຂອງຣຽວເຕີ. ຄວາມທຸກຄວາມຍາກ ຄວາມອັນນັ້ນ. ໂອ້ ທັນສະໄໝເນາະ ທັນສະໄໝ ທັນສະໄໝ ມີ ວ້າວ ດາວໂຫຼດຄວາມທຸກຄວາມຍາກຂອງເປັນເອເຈນ ຜູ້ຂາຍເຮືອນຊື້ເຮືອນ ຝົນຕົກກໍໄດ້ມາ ແດດຮ້ອນແຮງໄດ້ມາ ວ່າຊັ້ນເດ້ເນາະ. ອ້າວ ເພິ່ນວ່າ ບໍລິການລູກຄ້າ ເຈົ້າ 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 ໂອເຄ ລູກຄ້າຄືພະເຈົ້າ ໂຊ ປາກຸນແຈໄວ້ໃຫ້ຢູ່ນີ້ ແລ້ວເຮົາກໍໄຂເຂົ້າໄປຊິ. ໂອເຄ ວ້າວ ແລ້ວເພິ່ນຮູ້ວ່າດອກໄຟເຂົ້າໄປອອກ. ໂອເຄ ready? Here we go. ດຽວເຮົາຊິໄປມອດອາລາມ ພໍດີມີອາລາມ. ກົດເກີບກັນເນາະເຮົາ. ອັນນີ້ນ້ອງສາວຊິພາເຂົ້າມາເບິ່ງເຮືອນ ເຊິ່ງນ້ອງໄດ້ປິດວິວແລ້ວ. ວ້າວ ຖ່າຍໃຫ້ພີ່ນ້ອງໄດ້ເບິ່ງ ເຮືອນລາຄາ 775,000. 775,000. ແມ່ນ. ປາດ ມັນໄປຄືເປັນຜູ້ໂຊກດີແທ້. ໂອເຄ ເອົາເລີຍ. ຈັກຫ້ອງນອນຫ້ອງນ້ຳກໍຄອນນີ້? ຕົວນີ້ຫ້າຫ້ອງນອນ ຫ້າຫ້ອງນອນ ສາມຫ້ອງນ້ຳ. ຫ້າຫ້ອງນອນ ຫ້າຫ້ອງນອນ ສາມຫ້ອງນ້ຳ 3,600 square feet ສອງຫ້ອງ ສອງຊັ້ນ. ສອງຊັ້ນ. ໂດຍ ໂດຍ. 3,600 square feet. ເຈົ້າ 3,600. 366. 3,600. 3,600. ແມ່ນແລ້ວ ທຳມະດາເຮືອນເຮົາເນາະ 1,100 1,200 ອັນນີ້ 3,600. ຜູ້ໂຊກດີໄດ້ແຈັກພອດນີ້ແມ່ນຄົນຂະເໝນ. ແມ່ນແລ້ວ ແມ່ນແລ້ວ ດຽວນີ້ຂະໜາດລາຄາສ່ຳນີ້ກໍຍັງມີແບບຜູ້ປະມູນເອົາ ຜູ້ໃດປະມູນສູງກໍໄດ້ ຜູ້ນັ້ນໄດ້ ຂະໜາດຜູ້ໃດປະມູນຕ່ຳກໍບໍ່ໄດ້. ມີການແຂ່ງລາຄາກັນອີກ. ແມ່ນ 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 ມັນກໍມີຫຼາຍແບບ ມີຫຼາຍເກດ ວ່າຊັ້ນຊະ ມີຫຼາຍກໍລະນີວ່າ you know ຄັນເຮືອນງາມບໍ່ ເຮືອນນີ້ບໍ່ ແບບບໍ່ໄດ້ເຮັດຫຍັງ ແຮງມີຄົນ ມີຄູ່ແຂ່ງຫຼາຍ. ໂອ້. ໂດຍ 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 that's why ບາງຄົນວ່າ ອາດຈະໄດ້ you know ຊິໄປຕໍ່ເຂົາໄດ້ ບໍ່ເຄີຍຫ້າມວ່າຊິຕໍ່ຫຼືບໍ່ຕໍ່ ເອົາໄປໂລດ ແຕ່ວ່າເຮົາຊິບໍ່ໄດ້ຫັ້ນນະ. ອໍ. That's why ເຮົາກໍແນະນຳວ່າ ໂອເຄໄດ້ ແຕ່ວ່າລູກຄ້າຢາກໄດ້ແບບໃດ ຈັດໃຫ້. ແຕ່ວ່າຊິໄດ້ດັ່ງໃຈ. ໂອເຄ ຊິພາເຂົ້າໄປເບິ່ງເຮືອນ. ໂອເຄ ຕົວນີ້ເປັນຫ້ອງອັນ dining room ໂອເຄ. Dining room. Dining room right here. ເພິ່ນ ຕະກີ້ເພິ່ນກໍມີໂຕະງາມໃສ່ໃຫ້ ເພິ່ນເອົາອອກເບິດ. So ອັນນີ້ເປັນ custom home ແປວ່າເພິ່ນ design and then ເພິ່ນ create their own. It's not like a tract home. Tract home is like ແບບເພິ່ນມີແບບໃຫ້ແລ້ວ ເພິ່ນເລືອກເອົານະ. ອັນນັ້ນ tract home ມັນຄືກັນເບິດ ມີ model A B C ນັ້ນໆ ມັນຄືກັນເບິດ. ແຕ່ຕົວນີ້ມັນເປັນແບບ custom ແປວ່າເພິ່ນເຮັດເອງ ເພິ່ນສ້າງອັນ you know ຄັນໄດເອງ ສ້າງອັນປົງອຽມເອງ ສ້າງປະຕູເອງ ຈັ່ງຊີ້ນະ ເປັນ custom home. ອໍ. ແມ່ນລະ. ຊິມາເບິ່ງເຮືອນຄົວ. ອັນນີ້ເຮືອນຄົວເຮົາ. ຖືກ ວ້າວ. ເຮືອນຄົວເຮົາມີຫົກ burner ເນາະ ເພິ່ນວ່າ gas stove burner. ທຳມະດາເຮົາມີສອງ ສີ່ ຫ້າ ຫົກ ອັນນີ້ເປັນຈັ່ງຊີ້. ເຮືອນຄົວຄືງາມແທ້ວະ. ໂອ້ຍ ເຢັນອ່ອນຊ້ຳພີ່ນ້ອງມື້ນີ້ເນາະ. ໂອ້ marble ເດ້ນີ້. ແມ່ນ ແມ່ນ ເປັນ marble custom design. Real marble. This is ຄືອັນນີ້ກໍບໍ່ແມ່ນແບບ ເພິ່ນເອົາແບບແກ້ວ ຫຼືວ່າເປັນ marble ບໍ marble ແກ້ວບໍ ຫຼືຈັ່ງໃດ? ມີ granite ມີອີ່ຫຍັງກໍ quartz ອັນນັ້ນມີ marble. ຕົວນີ້ເປັນ top top. ຖືວ່າຕົວນີ້ລາຄາສູງວ່າຊັ້ນຊະ. ໂດຍ. ມັນບໍ່ແມ່ນເຊຣາມິກທຳມະດາເນາະ. ໂດຍ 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 ໂດຍ. ມັນເປັນຫີນອ່ອນແບບລຸ້ນພິເສດວ່າຊັ້ນຊະເນາະ. ໂດຍ ໂດຍ ໂດຍ. ໃຊ່ ເຂົາເອີ້ນກັນວ່າຫີນອ່ອນ ຫີນອ່ອນຄືວ່າແຂງຈົນເບິດ ຫຍິບກໍບໍ່ເຂົ້າ. ໂດຍ ອັນນັ້ນພື້ນນີ້ກໍບໍ່ທຳມະດາ ພື້ນນີ້ກໍສຳຄັນ ມັນອາດຈະຄືແບບໄມ້ ແຕ່ວ່າມັນບໍ່ແມ່ນໄມ້ ມັນເປັນແບບ ໂອ້ like tile ຫັ້ນນະ so tile ຫັ້ນມັນ last longer ເພາະມັນບໍ່ເສຍງ່າຍວ່າຊັ້ນຊະ ເຮົາຊິຍ່າງຈັ່ງໃດເຮົາກໍບໍ່ເກງໃຈ ເຮັດຈັ່ງໃດກໍບໍ່ເກງໃຈ ຄັນເປັນໄມ້ບໍ່ ເປັນແບບຢາງບໍ່ ມັນອາດຈະເສຍງ່າຍ so ເຮືອນນີ້ຫັ້ນ I think 1990 90 ປາຍ ແຕ່ວ່າການເປັນຢູ່ເພິ່ນຫັ້ນນະ ເພິ່ນ remodel ຕະຫຼອດ ເພິ່ນປັບປຸງຕະຫຼອດ ກໍເລີຍວ່າ ອ້າວ ເຈົ້າເຮືອນນີ້ມີຄົນຢູ່ຫວາ ມີ ແບບວ່າສີນີ້ບໍ່ອອກບໍ່ລ່ອນເລີຍ ບໍ່ເຫັນວັນສີບໍ່ລ່ອນປານໃດເລີຍ ແບບ ປານເຮືອນໃໝ່. ແມ່ນ ກໍເລີຍວ່າ ເຮີ້ you know ແຕ່ວ່າເພິ່ນນະກໍປັບປຸງຕະຫຼອດ ກໍຄືເພິ່ນວ່າຫັ້ນແຫຼະ you know ຄັນ ຄືອັນນ້ອງລົມກັບອ້າຍມື້ວານນີ້ເນາະ ຄັນເຮົາມີເຮືອນໃຫຍ່ ເຮົາກໍຕ້ອງມີເວລາ take care ເຮົາຕ້ອງມີເວລາ take care ດ້ວຍ ສົ່ງຄົນມາ clean up ບໍ່ ຫຼືວ່າປັບປຸງເອງບໍ່ ແບບຊັ້ນນະ ແມ່ນແຫຼະ. ເປັນກົດຂອງເຂົາ. ແມ່ນ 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 ແມ່ນ. ຢ່າມາເວົ້າກັບຄົນບ້ານນອກຄົນໜຶ່ງນີ້ວ່າ ຄັນມີເງິນຊື້ເຮືອນຫຼັງລະລ້ານສອງລ້ານ ຫ້ວຍ ບໍ່ແມ່ນໄດ້ເຮືອນແລ້ວເຊີຍໆຢູ່ໄດ້. ບໍ່ໄດ້ ບໍ່ໄດ້ ອັນນັ້ນບາງໝູ່ບ້ານຄືອັນທີ່ເຮົາລົມກັນເນາະ ເພິ່ນກໍມີກົດທີ່ວ່າເພິ່ນກໍມີສະມາຄົມເພິ່ນວ່າຄວບຄຸມການເທກແຄທາງນອກທາງໃນ. ສ່ວນຫຼາຍທາງນອກ ບໍ່ໃຫ້ມີລົດຫ້າງ ບໍ່ໃຫ້ແປງລົດຢູ່ໜ້າບ້ານ ບໍ່ໃຫ້ມີແບບກິນເບຍຢູ່ໜ້າບ້ານ ບໍ່ມີ. ແຕ່ວ່າໝູ່ບ້ານນີ້ຫັ້ນບໍ່ມີກົດແບບຊັ້ນ ແຕ່ວ່າເພິ່ນກໍເບິ່ງກັນແລະກັນຫັ້ນນະ. ຄັນຜູ້ໃດແບບປະຫຍ້າຕາຍບໍ່ ເພິ່ນກໍໂທຫາຕຳຫຼວດ. ປ່ອຍນ້ຳຫຼາຍ ມີໄຫຼໄປບໍ່ເບິ່ງຫັ້ນນະ ຫຼືວ່າສະປຣິງເກີເລີເຈົ້າຕາຍບໍ່ ນັ້ນນີ້ ເພິ່ນຈະໂທຫາຕຳຫຼວດເອງ. ຄັນພາສາບ້ານເຮົາກໍແມ່ນກົດຂອງກຸ່ມຂອງ ແມ່ນ ແມ່ນ ເພິ່ນເບິ່ງ ເພິ່ນຮັກສາເບິ່ງຕໍ່ກັນແລະກັນຫັ້ນນະ ວ່າ you know ເຈົ້າເທກແຄບໍ່ໄດ້ບໍ່ ເຈົ້າມີ you know ເປີດກະລາໄວ້ຫັ້ນນະ ເຂົາກໍຍັງໂທວ່າ ກະລາເຈົ້າເປີດໄວ້ເດີ you know ນັ້ນນີ້ ກໍເຕືອນກັນແບບຊັ້ນຫັ້ນນະ. So ມັນມີບາງໝູ່ບ້ານມີເຂົາເຈົ້າ ແຕ່ວ່າໝູ່ບ້ານນີ້ບໍ່ມີ. ແລ້ວເພື່ອໝູ່ບ້ານມີສະມາຄົມ ມັນກໍມີການຈ່າຍເພີ່ມອີກເດ້. ບາງໝູ່ບ້ານຫັ້ນນະ ກໍຈ່າຍເພີ່ມ 200 ຫຼືວ່າ 300 ເປັນແບບກົດທີ່ວ່າຄວບຄຸມກັນແລະກັນຫັ້ນນະ. ແຕ່ລະເດືອນເນາະ. ແມ່ນ That's why ບາງຄົນ ໂອ້ make sure ເພິ່ນ ໃນພາສາອັງກິດເຮົາເອີ້ນ HOA ເນາະ HOA. HOA. ແມ່ນແລ້ວ ມີ HOA ບໍ່? ຄັນມີ HOA ແລ້ວບໍ່ເອົາ. ອັນນີ້ກໍແມ່ນຖືກ ເພາະວ່າຄັນ HOA ມັນ ເພິ່ນສາມາດຂຶ້ນໄດ້ທຸກປີ. So ທຸກເດືອນຈະຕ້ອງຈ່າຍຄ່າ HOA ແລະທຸກປີມັນ ເຂົາສາມາດຂຶ້ນວ່າ ໂອເຄ ປີນີ້ 400 ປີໜ້າ 500 ວ່າຊັ້ນນະ. ແລະບາງ HOA ມັນ cover ປະກັນໄພ ແລະມັນ cover ນ້ຳ. So ກໍເລີຍວ່າ ໂອເຄ ມີດີ ມີບໍ່ດີ ໂອເຄ HOA. So ຂຶ້ນແຕ່ວ່າ ໂອເຄ ເຈົ້າຊິມັກແບບໃດແບບໃດ. ແຕ່ວ່າຄັນເອງມີ HOA ແລ້ວເຂົາຄວບຄຸມທາງນອກ ແລະທາງໃນເປັນຂອງເຮົາ. So ແຕ່ວ່າເປັນຄວາມເປັນລະບຽບຮຽບຮ້ອຍສູງ ແຕ່ວ່າ ແມ່ນ ໄດ້ຈ່າຍຫຼາຍ. ແມ່ນ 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 ໄດ້ຈ່າຍຫຼາຍ. ແລ້ວບາງຄຸ້ມກໍມີເກດເນາະ ມັນມີຮົ້ວເນາະ ເປັນໝູ່ບ້ານ ມັນມີຮົ້ວ ແລ້ວຕ້ອງ check in check out ອັນນັ້ນກໍມີ HOA. ບາງຄຸ້ມຫັ້ນບໍ່ມີຮົ້ວ ຫາກແຕ່ວ່າມີ HOA ກໍມີ. ແມ່ນເດ້. ມີ ໄປບາງລັດບາງເມືອງຫັ້ນ ຊິຂີ່ລົດເຂົ້າໄປຜ່ານເກດຜ່ານໂຂດ ຕ້ອງ check in ວ່າຈະມາກັບໃຜ ຈະມາກັບຜູ້ໃດ ເຂົາເຈົ້ານັບເບິດ. ໂດຍສະເພາະອັນ Quail Lake ອັນນີ້ມີລູກຄ້າ ແລ້ວກໍມີໝູ່ຢູ່ຫັ້ນ. ຄັນມີປາຕີ້ ເພິ່ນມີປາຕີ້ເທື່ອໜຶ່ງ ເຂົາເຊັກວ່າ ໂອເຄ ຈະມາປາຕີ້ຜູ້ໃດ ຈັກຄົນ ນັບເບິດ. ແລ້ວກໍເຮົາຊິໄປຈອດລົດຢູ່ທາງໜ້າຫັ້ນ ກໍເພິ່ນກໍຫ້າມ ຈອດໄດ້ຢູ່ ແຕ່ວ່າໃນລະຫວ່າງ 4 ໂມງເຖິງ 9 ໂມງ ຫຼັງຈາກນັ້ນເຈົ້າຕ້ອງໄປ ບໍ່ຊັ້ນເຂົາເຈົ້າໄໝ. ໂອເຄ ຈັ່ງຊັ້ນເນາະ. So ອັນນີ້ເຮືອນຄົວ ອັນນີ້ບ່ອນກິນເຂົ້າອີກ. So ບ່ອນກິນເຂົ້າເຮົາສອງໝ່ອງແລ້ວເດີ ໝ່ອງນີ້ກັບໝ່ອງນັ້ນ. ໂອ້. ອັນນີ້ເປັນຫ້ອງ family room family room ຫຼືວ່າຫ້ອງຄອບຄົວ ຫ້ອງຊຸມນຸມຄອບຄົວ you know ຫ້ອງທີວີບໍ. ໂອ້ ຫ້ອງໃຫຍ່. ເຮືອນຫຼັງນີ້ປີ 1990 90 ປາຍ. ແຕ່ວ່າໂອນເນີເກົ່າໆ ເຂົາເຈົ້າຕ້ອງໄດ້ປັບປຸງດູແລບົວລະບັດພັດຖາກຕະຫຼອດ ແລ້ວຂຶ້ນເຮືອນໃໝ່ຕະຫຼອດ ວ່າຊັ້ນຊະເນາະ. ໂດຍ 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 ໂອເຄ. ນ້ອງສາວພາຍ່າງເບິ່ງຫ້ອງໄປນຳ ແລ້ວກະອະທິບາຍສູ່ຟັງແດ່ເດີວ່າ ການຊື້ການຂາຍເປັນຈັ່ງໃດເນາະ? ການຊື້ການຂາຍເປັນຈັ່ງໃດ? ໂອເຄ so ຊິຊື້ໄດ້ຈັ່ງໃດ? ອ້າວ ບາງຄົນວ່າ ເຮົາຊິຊື້ໄດ້ຈັ່ງໃດ? ເຮົາມີເງິນສົດ. ໂອເຄ ມື້ວານນີ້ເຮົາລົມກັນແລ້ວ ແຕ່ວ່າເຮົາບໍ່ໄດ້ລົມເຖິງເລື່ອງອັນນີ້. ຜູ້ມີເງິນສົດຊື້ໄດ້ ແລະ ຄຳຖາມວ່າເຈົ້າຊິໃສ່ຊື່ເຈົ້າເອງບໍ່ ຫຼືຊິໃສ່ຊື່ຄົນອື່ນ? ບາງຄົນວ່າ ໂອ້ຍ ຂ້ອຍມີເງິນສົດ ແຕ່ຂ້ອຍບໍ່ໄດ້ໃສ່ແບັງໄວ້ ກໍມີ. ຕອນນີ້ເຮົາຕ້ອງລົມກັນວ່າ ເຈົ້າມີເງິນສົດແບບໃດ? ຖ້າມີເງິນສົດຢູ່ແບັງ ໂອເຄໄດ້. ເງິນສົດຕ້ອງຢູ່ໃນແບັງໃນລະຫວ່າງ 6 ເດືອນ ບໍ່ຕ່ຳກວ່າ 6 ເດືອນ ເຂົາຈຶ່ງເຊື່ອວ່າ ເງິນເຈົ້າມາຈາກບ່ອນທີ່ມັນມາໄດ້ ບໍ່ແມ່ນເງິນເຖື່ອນເນາະ ຈັ່ງຊີ້ຊະ. ເອົາຕາມຕົງເນາະ. ແມ່ນ ແມ່ນ ເພາະວ່າບາງຄົນກໍຄືອ້າຍກີ້ເນາະ ເງິນສົດຫຼາຍໆ ແມ່ນບໍ່? ກັບເຈົ້າ ອັນຄົນບ້ານນອກເງິນສົດຫຼາຍ ມັນຊິຊື້ໄດ້ຈັ່ງໃດ ແມ່ນບໍ່? ໃຫ້ຂ້ອຍຊື້ ມັນກໍຊິສະເໜືອນນີ້ໆໆເນາະ. ເຮົາກໍຕ້ອງວ່າ ໂອເຄ ແລະ ສົມມຸດວ່າ ໂອເຄ ກໍມັນຊິສະເໜືອນໝົດທຸກຢ່າງ ໂອເຄ ຕ້ອງຫາຄົນຊື້ໃຫ້ໄດ້. ແບບຊັ້ນກໍມີ. ອັນນີ້ເຮົາຕ້ອງລົມກັນ ໃສ່ຊື່ຜູ້ອື່ນ ແຕ່ວ່າສົມມຸດວ່າອ້າຍກີ້ ອ້າວ ໂຈ້ຊື້ໃຫ້ແດ່ ໄດ້ ແຕ່ວ່າໂຈ້ຕ້ອງໂອເຄ. ແລະ ໂຈ້ກໍຕ້ອງມີເງິນສົດຢູ່ແບັງຢູ່ແລ້ວ ແລ້ວກໍມີແບບຊັ້ນ. ເຮົາຕ້ອງລົມກັນ ມັນກໍມີຫຼາຍຢ່າງ. ສ່ວນອັນນັ້ນເປັນອັນກໍລະນີໜຶ່ງທີ່ວ່າ ຜູ້ທີ່ວ່າມີເງິນສົດແລ້ວ ບໍ່ຢາກໃສ່ຊື່ຕົວເອງບໍ່ ຫຼືວ່າໃສ່ຊື່ຕົວເອງໄດ້ ແຕ່ວ່າເງິນສົດຕ້ອງຢູ່ແບັງໃນລະຫວ່າງ 6 ເດືອນ or more. ສອງຫ້ອງຢູ່ລຸ່ມເນາະ ສອງຫ້ອງຢູ່ລຸ່ມ. ອັນນີ້ກໍຫ້ອງເກັບຂອງເພິ່ນ. ຜູ້ນີ້ຫັ້ນ ເປັນຕົວຢ່າງທີ່ດີທີ່ວ່າເພິ່ນຊື້ ເພິ່ນບໍ່ມີງານບໍ່ມີການ ແຕ່ວ່າເພິ່ນມີທຸລະກິດຂອງເພິ່ນເອງ. ເມື່ອເພິ່ນມີທຸລະກິດຂອງເພິ່ນເອງກໍດີໜ້ອຍໜຶ່ງທີ່ວ່າມີອົງການທີ່ວ່າ ໂອເຄ ບໍ່ເປັນຫຍັງ ຂ້ອຍບໍ່ຕ້ອງເບິ່ງວ່າເຈົ້າເຮັດວຽກຢູ່ໃສ ແຕ່ຂໍແຕ່ວ່າເຈົ້າມີເງິນ ແລະ ຂໍແຕ່ວ່າຂ້ອຍເຫັນ statement ເຈົ້າທີ່ວ່າ income ເຈົ້າເຂົ້າມາທຸກເດືອນ ທຸກເດືອນ. So ກໍເປັນອີກອົງການໜຶ່ງທີ່ວ່າຊື້ໄດ້. ບາງຄົນວ່າ ໂອ້ຍ ຂ້ອຍມີງານ ໂອ້ ດີ ແຕ່ວ່າງານເຈົ້າຕ້ອງໄດ້ 2 ປີກ່ອນ ແລ້ວເຈົ້າຕ້ອງມີເງິນໃນແບັງ ແລ້ວຕ້ອງ credit ເຈົ້າຕ້ອງດີ. ອັນນີ້ credit ລາວກໍດີ ລາວບໍ່ມີງານ ແຕ່ລາວເປັນນັກທຸລະກິດ ແລ້ວກໍມີເງິນໃນແບັງ ກໍເລີຍຜ່ານ. ເພິ່ນເຮັດຫຍັງ? ເພິ່ນຂາຍໂດນັດ. ໂອ້ ມີຮ້ານໂດນັດ. ມີຮ້ານ ມີຮ້ານໂດນັດ. ໂດຍ ໂດຍ ໂດຍ. ມາພີ້ ຕົວນີ້ຫ້ອງຊັກເຄື່ອງ. ໄປຫາເປີດຮ້ານໂດນັດເປັນຫຍັງເຮົາ? ບໍ່ໄດ້ຊື້ບ້ານເນາະ. ເອົາ YouTube ກໍພໍແລ້ວເນາະ. ໂອ້ຍ ອັນນີ້ເປັນກະລາເພິ່ນເດີ ເປັນກະລາ. ໂອ້ ຫ້ອງຊັກເຄື່ອງ. ໂອ້ ໂອ້ ຫ້ອງຊັກເຄື່ອງກະລາ. ຫ້ອງຈອດລົດອັນນີ້ນະ. ເຈົ້າຂອງເພິ່ນຫາກໍຍ້າຍອອກແລ້ວ. ບັດນີ້ເຈົ້າຂອງໃໝ່ຊິເຂົ້າມາແລ້ວ ມາ clean up ເອີ ເປັນ ຈອດ ເອີ ຖືຄ່າໄດ້ ນີ້ກໍກະລາຄືກັນເນາະ. ໂອ້ ເຈົ້າຂອງເພິ່ນປະຂອງໄວ້. ໂອ້ ຈອດລົດອີກ. ໂອ້ ຢູ່ຊັ້ນສອງ ຊັ້ນສອງມີສາມຫ້ອງນອນ ບໍ່ມີຫ້າຫ້ອງນອນເດ້ເນາະ. ອັນນີ້ຫ້ອງໜຶ່ງ. ໂອ້ ຫ້ອງນ້ຳເພິ່ນ. There you go. ຫ້ອງນອນ. ຄວາມສຸກຂອງນາຍໜ້າວ່າຊີ້ລະ ມາເບິ່ງເຮືອນ ໂອ້ຍ ຕ້ອງມີສັກວັນ ຕ້ອງມີສັກວັນ ຕ້ອງມີສັກວັນ. ອັນນີ້ເປັນ master. ໂອ້ master ໂດຍ master room. ໂດຍ ມີຫ້ອງນ້ຳຕິດ. ມີ ມາເບິ່ງດູຫ້ອງນ້ຳ master ນີ້. Yeah. This is the master. ໂອ້ ເອົາເດີ. ວ້າວ ມີ shower ແລ້ວກໍມີ jacuzzi. ຫຍັງກໍອ່າງ ຫຍັງກໍເປີດ jacuzzi. Jacuzzi ຕົວມັນຟົດປູດໆໆຫັ້ນນະ. ແຊ່ນ້ຳຮ້ອນນ້ຳອຸ່ນ. ມີແຕ່ເສດຖີຕົວະໄດ້ນອນອ່າງນີ້ເນາະ. ເຮົານີ້ຢືນອາບກໍພໍແລ້ວ. ອັນນັ້ນຫ້ອງ closet ເພິ່ນ. Closet ມັກໃຫຍ່. Closet ມີສອງ closet. His and her closet. Walk-in closet. ໂດຍ ໂດຍ. This one's another one. ໂອ້ ສອງ closet. ໂດຍ ມື້ນີ້ໄດ້ໂອກາດດີ ເພາະວ່າເພິ່ນຍ້າຍອອກ ເພິ່ນພໍດີ ມື້ວານນີ້ປິດ ເພິ່ນກໍເລີຍວ່າ ໂອເຄ ມື້ນີ້ຊິມາ. ໝາຍເຖິງເຈົ້າຂອງບ້ານເກົ່ານະ? ໂດຍ ຍ້າຍອອກ. ຍ້າຍອອກແລ້ວ. ໂອ້ Everything out. ບັດນີ້ຜູ້ໃໝ່ຊິເຂົ້າມາ ມື້ນີ້ ອ່າຮະ ເຂົ້າມາມື້ນີ້ອີກ. ເພິ່ນຊິເຂົ້າມື້ນີ້ ແມ່ນແລ້ວ ຂົນເຄື່ອງມາ. ແມ່ນຜູ້ໃດກໍແບບນັ້ນ Model ເຮົາ. ໄປ. ນະ ລົງໄປຄືນບາດນີ້ ເອົາ ຫຼັງບ້ານ. ຫຼັງບ້ານ. ໂຕເຮົາເວົ້າເຖິງ ໂອເຄ ຜູ້ເພິ່ນມີເງິນສົດ ເພິ່ນຊື້ໄດ້ຈັ່ງໃດ ຜູ້ເພິ່ນເປັນນັກທຸລະກິດ ເພິ່ນຊື້ໄດ້ຈັ່ງໃດເນາະ. ໂອເຄ ແລ້ວມີຫຍັງອີກ ຄືວ່າ ອ້າຍມີຄວາມໃນໃຈ ໂຈ້ມີຄວາມໃນໃຈບໍ່ມື້ນີ້? ມື້ນີ້ເປີດໃຈ. ຄົນບ້ານນອກຢາກຖາມຫຍັງຕ່າງພີ່ນ້ອງ ຖາມໃຫ້ພີ່ນ້ອງຟັງແດ່. ເອົາ ເຊີນນ້ອງສາວຊິຍ່າງໄປທາງນັ້ນ. ໂດຍ ເພາະວ່າ ເຮົາກໍບໍ່ຢາກຖາມຫຼາຍແລ້ວ ເພາະວ່າເພິ່ນເວົ້າເມື່ອກີ້ນີ້ ເຮົາກໍຮູ້ເບິດເລີຍເດ້. ຕອນທຳອິດເຮົາກໍວ່າ ເຮັດຈັ່ງໃດເຮົາຈັ່ງຊິຊື້ໄດ້ເຮືອນແບບນີ້ນະ. ໂດຍ ໂດຍ ເພິ່ນກໍເວົ້າແລ້ວເດ້ ຈະຕ້ອງໄດ້ມີເທົ່ານັ້ນເທົ່ານີ້. ແມ່ນ ແມ່ນ ແມ່ນ. ກໍມັນ ສ່ວນຫຼາຍເຮົາໄດ້ມີ ນ້ອງມີຄົນຖາມແບບຊີ້ ໂອ້ ມີໂປຣແກຣມທີ່ວ່າຊ່ອຍ first time ບໍ່ມີ ແຕ່ວ່າເຈົ້າຕ້ອງ ຄືເພິ່ນມີ ອີ່ຫຍັງກໍ American Dream ຫັ້ນນະ ແຕ່ American Dream ມັນຊ່ອຍແບບບໍ່ໃຫ້ຈ່າຍຄ່າ down payment ເລີຍ ບໍ່ໃຫ້ down payment ມາ ແຕ່ວ່າເຈົ້າຕ້ອງໄປຕາມທີ່ວ່າເຂົາເຈົ້າໂພສອອກເນາະ ເຂົາເຈົ້າໂຄສະນາແບບໃດ ເຈົ້າຕ້ອງຄລິກປຶບ ບໍ່ຊັ້ນບໍ່ໄດ້ຫັ້ນນະ ແລ້ວກໍເຈົ້າຕ້ອງໄປຮຽນ ໄປຟັງຄຳອົບຮົມນຳເຂົາ. Okay, so there's a program they call American Dreams. It come as a first come, first serve. Yeah, first come, first serve. Once you get in there, you ຕ້ອງໄປຄລາສຫາເຂົາເຈົ້າ ແລ້ວຫຼັງຈາກນັ້ນແລ້ວເຂົາເຈົ້າກໍເອົາ certificate ໃຫ້ ແລ້ວຫຼັງຈາກນັ້ນເຂົາເຈົ້າກໍບອກ okay, you ready to go look for a house. That's where ເຂົາເຈົ້າມາຫານ້ອງ okay, I'm ready ເພາະວ່າຂ້ອຍໄດ້ໂລນແລ້ວ ເມື່ອຂ້ອຍໄດ້ໂລນແລ້ວລະ ນ້ອງກໍພາໄປຫາເຮືອນ. ນ້ອງໝາຍເຖິງຄົນທີ່ບໍ່ເຄີຍຊື້ເຮືອນຈັກເທື່ອ. ແມ່ນ ມາຖາມວ່າຂ້ອຍຊ່ອຍໄດ້ບໍ່ ຂ້ອຍບໍ່ມີເງິນ ແຕ່ວ່າຂ້ອຍຢາກຊື້ ແຕ່ວ່າ credit ຂ້ອຍດີຢູ່. Credit ນີ້ສຳຄັນ ແຕ່ບໍ່ມີກໍບໍ່ດີ ມີຫຼາຍກໍບໍ່ດີ so ຕ້ອງມີ ແຕ່ຄັນມີຫັ້ນກໍໃຫ້ເກີນ 640 ຂຶ້ນໄປ. ສະກໍມັນບໍ່? ສະກໍ ແມ່ນລະ ຄະແນນຂອງເຄຣດິດເຮົາ. ໂດຍ ໂດຍ ໂດຍ. ຄັນວ່າເຮົາຊິຊື້ເຮືອນຊື້ຊານ ບໍ່ພະຍາຍາມບໍ່ຊື້ລົດ ບໍ່ຊື້ຫຍັງ ມີແຕ່ມີເຄຣດິດຄາດບໍ່ you know ສອງສາມອັນ ລົດຫັ້ນມັນເປັນແບບບິວໃຫຍ່ຫັ້ນນະ ອັນນັ້ນມັນຊິໜັກໃນເພເມັນເຮົາ. ແມ່ນ ໂຈະ ແມ່ນ ໄວ້ກ່ອນ ເພັດພອຍກໍບໍ່ຕ້ອງຊື້ໃຫ້ແຟນ ໂຈະໄວ້ກ່ອນ. ເພິ່ນວ່າ ຄັນຊື້ໃຫ້ແຟນກໍຊື້ເງິນສົດວ່າຊັ້ນຊະ ບໍ່ຕ້ອງໃຊ້ເຄຣດິດຫັ້ນນະ. So like okay ເຮືອນນີ້ແບບເປັນລາຄາແພງເນາະ. What would you recommend ເຈົ້າແນະນຳແບບໃດສຳລັບຄົນ ສົມມຸດວ່າຂ້ອຍນີ້ມີເງິນເດືອນ 1,500 ເນາະ 1,500 ໂດລາ ຂ້ອຍຊິມາອັນຫາພວກນີ້ບໍ່ໄດ້ເນາະ ເຮືອນແບບນີ້ເນາະ. What would you recommend? ບໍ່ໄດ້ ເພາະວ່າ ຄືເພາະອິນຄຳເຮົາຍັງຕ່ຳໂພດ. ແມ່ນ ຫຼືວ່າຈະວ່າ ໂອ້ ອ້າຍຂ້ອຍຊິໃຊ້ຊື້ນຳ ອ້າຍຂ້ອຍໄດ້ເດືອນລະໝື່ນ ໂອເຄ ໄດ້. ໂຄຊາຍ ແມ່ນ ໂຄຊາຍ ໄດ້. ຫາກແຕ່ວ່າສຳລັບເຮົາ ເຮົາກໍຊິຈ່າຍບໍ່ໄຫວຢູ່ແລ້ວ ແມ່ນ ເພາະວ່າເງິນເດືອນສ່ຳນັ້ນ. ແມ່ນ. ອັນເຮືອນລາຄາສ່ຳໃດ you would recommend ສົມມຸດວ່າຂ້ອຍມີເງິນເດືອນ 1,500 ເນາະ. 1,500 ນີ້ maybe 150,000 ຕິ. 150,000 ເນາະ. 150,000 ຂະໜາດ 250,000 ກໍຍັງ 1,800 ແລ້ວ. ກໍຍັງມີຢູ່ວ່າເຮືອນຫຼັງ 150,000 ຢູ່ເຟຣສໂນນີ້? ມີກັນຢູ່. ມີ ມີຫວາ? ບໍ່ເຄີຍວ່າບໍ່ມີຈັກເທື່ອ ເພາະວ່າມັນເປັນກົດຂອງອັນເອເຈນເດ້ ບໍ່ເຄີຍວ່າບໍ່ຈັກເທື່ອ. ໂອເຄ. ມີ ແຕ່ວ່າຊິຫາຍາກ ຍາກ ຍາກ. ມີກໍຊິແບບໜຶ່ງຫ້ອງນອນ ໜຶ່ງຫ້ອງນ້ຳ. ແມ່ນ ມີ ແຕ່ຊິວ່າ ເອົ້າ ຂ້ອຍຢາກໄດ້ນີ້ໆໆ ເພາະວ່າ ໂອເຄ ໂອເຄ ຊິຫາໃຫ້ ເພາະວ່າ ຄືວ່າແຫຼະ ເປັນກົດ ຄັນວ່າບໍ່ມີ ເຂົາວ່າ ເອົ້າ ເຈົ້າບໍ່ຢາກຊ່ອຍຂ້ອຍຫວາ? ບໍ່ແມ່ນ ເພາະວ່າບາງທີມັນກະມະຫັດສະຈັນ ມັນຄືຊິບໍ່ເກີດຂຶ້ນຫັ້ນນະ ແຕ່ວ່າບໍ່ຢາກບອກເຂົານະ. Yeah. ເວົ້າໄປເວົ້າມານີ້ ທຳງານໄດ້ເງິນເດືອນ 1,500 ຕໍ່ 1,500 ແຕ່ລະເດືອນນີ້ ຊິບໍ່ມີໂອກາດໄດ້ບ້ານຫຼັງໃຫຍ່ນຳເຂົາຕິນີ້? ໄດ້ ເຮົາຕ້ອງເພີ່ມຜູ້ຊື້ນຳ ຫຼືວ່າເພີ່ມຊື່ ຄືອ້າຍກັບອັນອ້າຍໂຈ້ນີ້ກໍ you know ຊື້ນຳກັນໄດ້. ຢູ່ນຳກັນຫຼາຍຄົນເນາະ. ແມ່ນໆ ໂຊ ເຈົ້າ 1,500 ເຈົ້າ 1,500 ກໍ 3,000 ແລ້ວເດ້ ເອົານ້ອງໃສ່ນຳກັບອີກ 1,500 ກໍ 4,500 ກໍໂອເຄ. ແມ່ນ. ມີບາງຄົນໃສ່ຊື່ສີ່ຄົນກໍມີ ບາງຄົນກໍໃສ່ຊື່ສາມຄົນ. ແລະຕ້ອງ ອິນຄຳເຈົ້າຕ້ອງມີ ເຄຣດິດເຈົ້າຕ້ອງມີເບິດສາມສີ່ຄົນ. ເຂົາເຈົ້າກໍ ຢູ່ໄດ້. ແມ່ນ. ບ້ານຫຼັງນີ້ ຢູ່ນຳກັນສອງຄົນ ຫຼືວ່າສາມຄົນເນາະ. ໄດ້ ໄດ້. ແລ້ວເຮົາກໍພະຍາຍາມກິນຕົ້ມໝີ່ເອົາ. ແມ່ນ ແມ່ນ. ກິນຢູ່ປະຢັດ ປະຢັດ. ເອົ້າ ຢູ່ເຮືອນຫຼັງລາຄາເປັນລ້ານ ແຕ່ລະມື້ກິນໝີ່ ກິນໝີ່ເອົາເລີຍ. ກະຢ່າແລ້ວ ເຮົາມີເຮືອນ. ສຳລັບເຮົາອະ ໂອ້ ໄອເດຍຂອງເຮົາ. ໄປ. ໂອ້ ອັນນີ້ຫຼັງບ້ານເພິ່ນເນາະ. ອັນນີ້ຫຼັງບ້ານເພິ່ນ. ເຢັນສະບາຍເດ້ນີ້. ເຢັນສະບາຍ ແລ້ວເພິ່ນກໍບໍ່ມີໝູ່ບ້ານຫຼາຍ ສ່ວນຫຼາຍເຂົາເຈົ້າ ໂອ້ຍ ຂ້ອຍມັກ ເພາະວ່າຂ້ອຍບໍ່ມີເນເບີທາງຫຼັງ ເພິ່ນມັກວ່າຊັ້ນ. So ມັນມີໝ່ອງນີ້ແດ່. ໂອ້ ທາງຫຼັງກໍກວ້າງເນາະ. ເອົ້າ ພວກເຮົາກໍຊິມີແຕ່ເປັນບຸນຕານີ້ແຫຼະ ອາດຊິບໍ່ໄດ້ມາຢູ່ ກໍພໍໄດ້ເບິ່ງນີ້ແຫຼະ. ຕ້ອງມີສັກວັນ ຕ້ອງມີຈັກວັນແຫຼະເນາະ. ຂະໜາດນ້ອງກໍຍັງຝັນໄດ້ ຕ້ອງມີສັກວັນ ຕ້ອງເປັນຂອງລາວ ຕ້ອງມີສັກວັນ. ແຕ່ວ່ານ້ອງສາວນີ້ເຮັດກ່ຽວແກ່ກັບວຽກໂຕນີ້ນີ້ຈັກປີເກາະ? 26 ປີ. 26 ປີແລ້ວເດີ. 26 ປີ. ວ້າວ. ຖືວ່າ experience ເຕັມຮ້ອຍລະ. ກໍເຫັນເບິດທຸກຢ່າງ ເຫັນຕອນນັ້ນນະ ຕອນມັນນັ້ນມີຕອນ foreclose ຫຼາຍ ກໍເຫັນຕອນນັ້ນ ໂອ້ຍ ລາຄາຖືກ ບໍ່ມີໃຜຊື້ ໂດຍສະເພາະພີ່ນ້ອງເຮົາ ເຂົາເອົາຈັ່ງຊີ້ຊະ ບໍ່ໄດ້ you know ແບ່ງຊັ້ນວັນນະ ແບບ maybe ເຮົາບໍ່ໄດ້ເຮີກັນບໍ ຫຼືບໍ່ໄດ້ຊວນກັນບໍ you know ພີ່ນ້ອງເຮົາຕ້ອງຊວນກັນ. ຕອນທີ່ວ່າເຮືອນຖືກໆ. ແມ່ນ ຕອນເຮືອນຖືກໆ ບໍ່ມີໃຜເອີ່ຍຢາກຊື້ນັ້ນນັ້ນ ໂຕ 70 80 ພັນ ໂອ້ຍ ອ້າຍ 100 ແສນໜຶ່ງນີ້ນະ ກິນງາມເລີຍ ເອົາຈັ່ງຊີ້ຊະ. ປີໃດກໍຫຼັງ 2008 2009. ປາດ ປະມານ 20 ມັນຕ້ອງເປັນແບບຊັ້ນ ເວລາມັນຖືກນີ້ ຜູ້ໃດບໍ່ຢາກຊື້. ບໍ່ ແລ້ວ ເຮືອນບໍ່ເປັນລາຄາດອກ. ສຳລັບນ້ອງທີ່ວ່າເຫັນມານະ ຕອນທີ່ວ່າມັນສຸກເສີນຫັ້ນນະ ຕອນນັ້ນແຫຼະເຮົາຕ້ອງຊື້. ຕອນໂຄວິດຄືກັນ ອັນນີ້ເພາະວ່າ foreclosure ກໍເຄີຍເຫັນ 2008 ໂຄວິດກໍຄືກັນ ເຂົາເຈົ້າກໍຢ້ານ ອຶກກະທຶກຄຶກໂຄມນະ ເອົາຈັ່ງຊີ້ຊະເນາະ. ຕອນນະ 2008 2009 ນີ້ 200,000 300,000. ໂອ້. ທີນີ້ມັນກໍ 700,000 800,000 ລະ ກໍຄິດຊະວ່າຕອນນະ you know ຢູ່ໝູ່ບ້ານເຮົາໄປທາງ south ເນາະ ໄປທາງແຖວນັ້ນນີ້ມີແຕ່ 70 80 ດຽວນີ້ມັນ 200,000 300,000 200,000 ເຄິ່ງ ດຽວນີ້ ຄັນບໍ່ 230,000 ຫຼື 250,000 ຄັນບໍ່ຊັ້ນກໍບໍ່ໄດ້. Yeah ກໍເລີຍວ່າ ຖາມແດ່ ຫວ່າງໜຶ່ງນີ້ນ້ອງສາວວ່າໄດ້ເຮັດກ່ຽວແກ່ກັບວຽກງານໂຕນີ້ມາເກືອບ 30 ປີເນາະ 26 27 ປີ. ຍັງອີກສີ່ ຢ່າເພີ່ມ ເພີ່ມຕິ. ນ້ອງຂາຍເຮືອນໃຫ້ຫຼາຍຄົນແລ້ວລະ ວ່າຈັ່ງຊັ້ນຊະ. ເຈົ້າ ເຈົ້າ. ຫຼາຍຫຼັງແລ້ວລະ. ໂດຍ ໂດຍ. ມີບໍ່ແບບລັກສະນະລູກຄ້າຂອງນ້ອງຜ່ານມານີ້ ທີ່ຊື້ເຮືອນໄປແລ້ວຖືກເຂົາຍຶດຄືນ? ມີ. ຕອນ short sale ຫຼາຍ ຕອນນັ້ນມັນມີຊ່ວງ foreclosure and short sale. ຕອນ short sale ນ້ອງກໍເຄີຍຊ່ອຍຄົນຫຼາຍຄົນ ຄົນລາວ ຄົນແມັກເຮົາ ຄົນມົ້ງກໍມີ ພີ່ນ້ອງມົ້ງ ພີ່ນ້ອງລາວ ພີ່ນ້ອງແມັກມີ. ໃນຮູບແບບໃດ? ຮູບແບບທີ່ຈ່າຍບໍ່ໄຫວ? ຈ່າຍບໍ່ໄຫວ ຫຼືວ່າ ຢາກຈ່າຍບໍ່ໄຫວ ແບບເພິ່ນມີ adjustable rate ຫັ້ນນະ. ຕອນນັ້ນກໍມັນມີແບບ payment ທີ່ວ່າ ໂອເຄ payment ເຈົ້າ ພາຍໃນ 3 ປີ ມັນຊິ ສົມມຸດເນາະ 1,100 ຫຼັງຈາກປີທີ 4 ແລ້ວມັນຊິ 1,500 ແລ້ວກໍມັນກໍຂຶ້ນ ຂຶ້ນ ຂຶ້ນໄປຕາມ. ແຕ່ວ່າຄົນຕອນນັ້ນນະ ເຂົາເອົາຍ້ອນຄິດວ່າ ໂອ້ ໂອເຄ ເຮົາຊິ refinance ມັນບໍ່ເປັນດັ່ງວ່າ ເພາະວ່າຂີ້ດອກມັນສູງ ເຂົາເຈົ້າ refinance ບໍ່ໄດ້ ແລ້ວກະລາຄາມັນຕົກ. ເມື່ອລາຄາຕົກ ເຮົາກະ refinance ແລ້ວເຮົາ refinance ຫຼືເຮັດ loan ໃໝ່ບໍ່ໄດ້. ເມື່ອເຮັດ loan ໃໝ່ບໍ່ໄດ້ ເຮັດຈັ່ງໃດ? Payment ເຈົ້າກໍສູງ. ເມື່ອ payment ເຈົ້າສູງ ແລ້ວ income ເຮົາຕ່ຳ ແລ້ວກະຈ່າຍບໍ່ໄຫວ. ແລະຕອນນັ້ນຄ່າເຊົ່າມັນກໍບໍ່ໄດ້ແພງຄືດຽວນີ້. So ຄົນບໍ່ໄດ້ນິຍົມເຊົ່າເຮືອນປານໃດ. ແຕ່ກີ້ເຂົາໄປຢູ່ອາພາດເມັນບໍ່ you know ຄ່າເຊົ່າມັນຍັງຖືກ ເອົາຈັ່ງຊີ້ຊະ. ກໍເລີຍວ່າ ເອົາ ເຮົາໄປເຊົ່າເຮືອນດີກ່ອນຫວາ you know ເພາະເຮືອນເຮົາ ບໍ່ນິຍົມຊື້. ແມ່ນ. ບໍ່ຢາກຊື້. ມັນ ເວລາມັນເປັນ ມັນຕາມມາຕາມເວລາ. ດຽວນີ້ຄ່າເຊົ່າກັບຄ່າຊື້ມັນກໍຄືກັນ ກໍເລີຍວ່າຄົນກໍຊື້ແມ່ນບໍ່? ເຂົາວ່າ ເອົາ ຊິໄປເຊົ່າຫຍັງ ກໍຂ້ອຍໄປເຊົ່ານີ້ແລ້ວ ລາຄາຂ້ອຍກໍຄືກັນ ຂ້ອຍໄປຊື້ດີກ່ອນບໍ່ໄດ້ບໍ່? ອັນນີ້ໄດ້ຍິນຕະຫຼອດ. So ດຽວນີ້ເປັນຈັ່ງຊີ້ ກໍ that's why ຄົນຊື້ເຮືອນຫຼາຍແລ້ວ ມັນກໍເຮັດໃຫ້ເຮືອນຂຶ້ນ ເພາະວ່າຄ່າເຊົ່າມັນຂຶ້ນ. ຖ້າຄ່າເຊົ່າຂຶ້ນ ມັນກໍຄືກັນກັບ ຄືນ້ອງວ່າ ຄືກັນກັບຄ່າເຮືອນ ກໍເລີຍ ເອົ້າ ພະຍາຍາມຊື້ເອົາຊະ. ຄັນໃສ່ຊື້ຜູ້ດຽວບໍ່ໄດ້ ກໍໃສ່ຊື້ສອງ ສາມ ສີ່ຄົນກໍໄດ້ ກໍເລີຍແຊກັນ. ມີອີກ ນີ້ເປັນຈິງ ມີ family ນ້ອງຮັກນີ້ ບໍ່ເອີ່ຍຊື່ດອກ ເຂົາຈະຢູ່ນຳກັນ I think ສີ່ຄອບຄົວ ກໍເຮືອນຫຼັງບັກໃຫຍ່ ສີ່ຄອບຄົວ ຜູ້ໜຶ່ງຢູ່ນີ້ ຜູ້ໜຶ່ງຢູ່ນີ້ ໂອເຄ ໂອ້ ໂອເຄໄດ໋ ກໍ ໂອ້ ດີໃຈນຳນ້ອງ you know ສາມັກຄີກັນ ຮັກແພງກັນ ຢູ່ນຳກັນ. ສີ່ຄອບຄົວຢູ່ນຳກັນ ກໍຢ່າງໜ້ອຍ ບ້ານຫຼັງນັ້ນກໍບໍ່ຫຼຸດແລ້ວ ຫ້າຫົກຫ້ອງນອນເນາະ. ແມ່ນ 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 ແລ້ວກໍ ຄັນຫ້າຫົກຫ້ອງນອນນີ້ ກໍມາຕີລາຄາເທື່ອດຽວນີ້ກໍ ໂອ້ຍ ຢຽບລ້ານແລ້ວເດ້. ແລ້ວກໍ payment ເຂົາເຈົ້າກໍ I think maybe 4,000 ປາຍ ເຂົາກໍຈະແຊກັນ you know ຜູ້ລະ 800 ຜູ້ລະ 600 ມັນກໍໂອເຄ. ໂອ້ ແບບຊັ້ນ ເຂົາເຈົ້າແຊກັນຈັ່ງຊັ້ນ. ໂອ້ຍ ຫາກໍຊິໄດ້ຍິນເດ້ວ່າຊື້ເຮືອນຮ່ວມກັນ. ໄດ້ ໄດ້ ໄດ້ແມ່ນບໍ່? ໄດ້ ໄດ້ຢູ່ ຫາກແຕ່ວ່າມັນຊິຖຽງກັນນະ ເຮືອນຂ້ອຍ ເຮືອນເຈົ້າ ເຮືອນເຈົ້າ ເຮືອນຂ້ອຍ. ອັນນີ້ກໍຕ້ອງມີ ເພາະວ່າ you know ແມ່ນບໍ່? ອັນນີ້ຕ້ອງມີ ຕ້ອງມີ ແຕ່ວ່າ you know ເຂົາ ຕ້ອງເວົ້າຖືກກັນອີ່ຫຼີເດ້ເນາະ. ຕ້ອງຖືກກັນອີ່ຫຼີ ເພາະວ່າ ເອົ້າ ເຈົ້າບໍ່ລ້າງຖ້ວຍ ຂ້ອຍລ້າງຫຼາຍ ເອົາ ມີແບບຊີ້ນະ. ເອົ້າ ໝໍນັ້ນນອນຢູ່ຫ້ອງນັ້ນ ໂກນກຶກໆ ຂ້ອຍນອນບໍ່ຫຼັບຢູ່ຫ້ອງນີ້. ແຕ່ວ່າເຮືອນເປັນຊື່ນຳກັນນີ້. ແມ່ນ. ເຮັດຈັ່ງໃດເຮົາ? ແມ່ນ ແມ່ນ ກໍເລີຍວ່າມັນກໍມີທັງບວກທັງລົບ ອ້າຍ. ຢ່າ ມີທັງບວກ ບາງຄົນກໍ ໂອ້ ຂ້ອຍຊື້ຜູ້ດຽວບໍ່ໄດ້ ຄືໂຈວ່າ ໂອເຄ ບໍ່ມີບັນຫາ ເຮົາຫາຄົນເພີ່ມກໍໄດ້ ທີ່ວ່າຄົນທີ່ວ່າເຮົາໄວ້ໃຈ. ແຕ່ວ່ານັ້ນ ຄັນວ່າຊິເອົາຈັ່ງຊັ້ນ ຕ້ອງເວົ້າກັນຄັກ ຕ້ອງເອົາແບບແນະນຳມີແຕ່ family ຄັນເອົາຄົນອື່ນ you know ມັນອາດຈະຍາກ ຄັນເປັນຫຍັງມາ ເພາະວ່າ you know ອະນາຄົດມັນບໍ່ແນ່. ແຕ່ວ່າມັນກໍຂຶ້ນກັບລູກຄ້າວ່າເຈົ້າຊິ ເນາະ. ແມ່ນ ຫາກມີ ຖືວ່າຂໍ້ແນະນຳດີໆຈາກນ້ອງສາວນີ້ກໍຄືວ່າ ການຢາກຊື້ບ້ານຊື້ເຮືອນເນາະ. ແມ່ນ. ສຳຄັນນີ້ຄືເຮົາໄດ້ລົມກັນ ໂດຍ ແມ່ນບໍ່? ກັບນ້ອງສາວກໍຄືວ່າພວກເຮົາຕ້ອງມີເງິນຢູ່ໃນບັນຊີ 6 ເດືອນຂຶ້ນໄປ. ໂດຍ. ແລ້ວກໍເງິນນັ້ນກໍຄືເວົ້າສູ່ຟັງຫັ້ນແຫຼະ. ໂດຍ ໂດຍ. ໂຄໂປ ໂຄເພ ເປເປີເນາະ ດາວເພເມັນ. ໂດຍ. ໂຊຂີ້ຮ້າຍກໍ ເອົ້າ ນະ ປີນີ້ກໍບໍ່ໃຫ້ມັນຫຼຸດປະມານ 30-40 ວ່າຊັ້ນຊະ. ໂດຍ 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 ແມ່ນ. ອັນມີອີກໂອກາດໜຶ່ງ ຄັນອັນຜູ້ໃດມີລູກຫຼານໄປທະຫານເນາະ ໂອ້ຍ ຜູ້ໃດມີ military or veteran ໂອເຄ ອັນນີ້ດີທີ່ສຸດ ແລະ ສະໜັບສະໜູນ ຄັນມີຜູ້ໃດມີລູກຫຼານ ສະໜັບສະໜູນໃຫ້ໄປທະຫານ ຄັນຢາກໄປດອກ ໄປອອກມາແລ້ວເພິ່ນ benefit ເພິ່ນດີ ດີຈັ່ງໃດ ເຂົາເຈົ້າຊ່ອຍເບິດທຸກຢ່າງ ເຂົາເຈົ້າຊ່ອຍຄ່າ down payment ເຂົາເຈົ້າຊ່ອຍແນວທີ່ວ່າເຂົາເຈົ້າຊ່ອຍອັນພວກທະຫານເກົ່າໄດ້. So ອັນນີ້ຄັນມີລູກຫຼານ ເພິ່ນຢາກຊື້ you know ຫາທາງຊື້ໂລດ. ອັນນັ້ນພວກອັນທະຫານເກົ່ານີ້ເພິ່ນນະຊ່ອຍເຖິງສີ່ຫຼັງພຸ້ນໃດ໋ ສີ່ຫຼັງ ແປວ່າເຈົ້າບໍ່ຕ້ອງປົງຫຍັງ ສີ່ຫຼັງ. ໃຜມີລູກຫຼານເປັນທະຫານ ຖືວ່າສະບາຍເລີຍ. ສະບາຍເລີຍ. ລັດຖະບານຊ່ອຍ. ໂອ້ ນ້ອງສະໜັບສະໜູນ ຍ້ອນຄວາມພູມໃຈ ແລ້ວກໍຍ້ອນທີ່ວ່າເຂົາ take care ພວກທະຫານເຂົາດີ. ອັນນີ້ຍ້ອງ ຍ້ອງ ຍ້ອງ ເຮົາບໍ່ຮູ້ເນື້ອໃນ ແຕ່ຮູ້ແຕ່ວ່າຄັນເພິ່ນຢາກຊື້ເຮືອນ ເຂົາເຈົ້າຊ່ອຍ ເຂົາເຈົ້າຊ່ອຍ ແລ້ວກໍ benefit ດີ health care ບໍ່ ການຊື້ເຮືອນບໍ່ ດີທຸກຢ່າງ. ນ້ອງເວົ້າວ່າໜຶ່ງນີ້ວ່າ ເຂົາໃຫ້ອະນຸ ເຂົາຊ່ອຍໄດ້ສີ່ຫຼັງ. ສີ່ຫຼັງ ສ່ວນອັນຫຼັງໜຶ່ງກໍບໍ່ຕ້ອງດາວກໍໄດ້ ບໍ່ຕ້ອງຈ່າຍຄ່າດາວ. ຫຼັງທີສອງໄປຊື້ອີກ ຢູ່ 2 ປີກໍໄປຊື້ ເຂົາກໍຊ່ອຍອີກ ສີ່ຫຼັງ. ໄປທະຫານເປັນຫຍັງເຮົາ? ຮະ? ຢ້ານບໍ່ມີໂອກາດໄດ້ຊື້. ເພິ່ນບໍ່ເອົາແລ້ວຊ່ຳນີ້ນະ. ໃກ້ກະສຽນແລ້ວ. ເອີ ກາຍແລ້ວ. ເພິ່ນວ່າຊອບ 36. ເອີ ຂະນ້ອຍກໍ ໂອ້ຍ ເຮົາກໍມິສ ກໍເລີຍວ່າ ໂອ້ຍ ໄປບໍ່ໄດ້. ເອີ ເພາະວ່າ 36 ເພິ່ນວ່າສູງສຸດແລ້ວ. ຖ້າວ່າລາຍລະອຽດແນວໃດເດີ ຄັນພີ່ນ້ອງຢາກຕິດຕໍ່ພົວພັນ ຫຼືວ່າຢາກສອບຖາມຂໍ້ມູນຕ່າງໆ ເພາະວ່າຂ້າພະເຈົ້າຊິຖາມເລິກໄປກວ່ານີ້ກໍບໍ່ຮູ້ຊິຖາມປານໃດເນາະ ມີແຕ່ວ່າໃຫ້ພີ່ນ້ອງຕິດຕໍ່ເຂົ້າມາ. ໄດ້ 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 ເຮົາກໍເລົ່າຫຼາຍເຕີບແລ້ວເນາະ ເລື່ອງຊື້ເງິນສົດບໍ່ ທຸລະກິດບໍ່ ທະຫານບໍ່ ແລ້ວກໍຄົນທຳມະດາສາມັນເຮົາເນາະ ໂອເຄ ຕ້ອງມີ at least 3.5 ເນາະ ໂອເຄ. ອັນນີ້ເວົ້າສະເພາະຄົນທຳມະດາສາມັນເນາະ. 3.5 ຕ້ອງມີ ວ່າຊີ້ ເອີ ແລ້ວກໍຄ່າ closing cost ແລ້ວກໍມັນກໍມີອົງການໜຶ່ງທີ່ຫຼາຍໆຢ່າງທີ່ວ່າທຸກຄົນມັນແຕກຕ່າງກັນໄດ້ that's why ຕ້ອງໂທມາລົມກັນວ່າ ເອີ ເຮົາ ລາຍລະອຽດກໍຄືໂທມາຖາມນ້ອງສາວເດີ ພີ່ນ້ອງເດີ ເບີໂທລະສັບຕິດຕໍ່ແນ່ນອນ 559-273-8566. 559-273-8566 ຫຼືວ່າສົ່ງ Messenger ກໍໄດ້ ໂທ message ຢູ່ ສົ່ງອີເມວກໍໄດ້ ຊິໃຫ້ອ້າຍເອົາອີເມວໃສ່ໃນໃສ່ໂດຍ ຫຼືວ່າໂທຫາໃນ Messenger ກໍໄດ້. ຫຼືວ່າ Messenger ກໍ ຄານີ ຈັນທະລັງສີ ຄານີ ຈັນທະລັງສີເນາະ ຫຼືວ່າຕິດຕໍ່ອ້າຍກີ້ ຫຼືວ່າໂຈ້ຄົນບ້ານນອກໄດ້. ເຈົ້າ ຈັ່ງໃດກໍມີຫຍັງກໍລົມກັນກ່ອນວ່າຊິເອົາ ຊິເຮັດແບບໃດ ຊິໄດ້ແບບໃດທີ່ວ່າເໝາະກັບ you know ບຸກຄົນ ເພາະວ່າທຸກຄົນຕ່າງກັນ ຕ່າງກັນ. ບາງຄົນວ່າ ອ້າວ ຂ້ອຍຄືບໍ່ໄດ້ແບບຊັ້ນ ຄືອ້າຍກີ້ກັບໂຈ້ກໍຕ່າງກັນ ເອົາຈັ່ງຊີ້ຊະ ຊິຈັ່ງໃດ. ມັນກໍທັງເບິດທັງມວນກໍຂຶ້ນກັບເງິນໃນບັນຊີ ແລະກໍເຄຣດິດຂອງເຮົານັ້ນເນາະ. ແມ່ນໆ ກໍເລີຍບໍ່ຕ້ອງນ້ອຍໃຈ ເພາະວ່າທຸກຄົນມັນຕ່າງກັນ ຕ່າງກັນຫຼາຍຢ່າງທີ່ວ່າ ເອົ້າ ເຈົ້າຄື ອັນ you know ເຈົ້າຄືບໍ່ໃຫ້ຂ້ອຍໄປຊີ້ ມັນໃຫ້ບໍ່ໄດ້ ມັນກໍເປັນໄປຊີ້ໆຫັ້ນນະ ມັນມີ that's why ບໍ່ຕ້ອງນ້ອຍໃຈ ທຸກຄົນມັນກໍມີ ແຕ່ວ່າມີແຕ່ຢາກ ລຸ້ນນ້ອງທີ່ກໍເຄີຍ ເອເຈັນຄົນລາວນີ້ຊິເວົ້າເລື່ອງເອເຈັນເນາະ ສ່ວນຫຼາຍບໍ່ມີຫຼາຍ ບໍ່ມີຫຼາຍ ຢາກໃຫ້ມີຫຼາຍ ຢາກໃຫ້ you know ມີເອເຈັນຫຼາຍໆໄປຊ່ອຍ you know ພົນລະເມືອງເຮົານະ you know ສະມາຄົມລາວເຮົາຫັ້ນນະ ຫາກແຕ່ວ່າບໍ່ມີຫຼາຍ I think ຢູ່ Fresno ມີຮອດບໍ່ 10 ບໍ່ຮອດດອກໂຈ້ເນາະ ບໍ່ຮອດ 10. ບໍ່ຮອດ. ຫຼັງຈາກມື້ນີ້ໄປ ເຊື່ອແນ່ວ່າພີ່ນ້ອງທີ່ກຳລັງເບິ່ງຊ່ອງ YouTube ຄົນບ້ານນອກກັບຊ່ອງກີ້ມໍລະກົດນີ້ຊິຮູ້ໄດ້ບາດນີ້ ວ່າ ໂອ້ ພວກທີ່ຊ່ວຍເຫຼືອຊື້ບ້ານຂາຍບ້ານໃນລັດຄາລິຟໍເນຍເຮົາເນາະ ແມ່ນບໍ່ນ້ອງ? ໂດຍ ໂດຍ ໂດຍ. ກໍມີນ້ອງສາວຄອນນີ ຈັນທະລັງສີ ເວົ້າພາສາລາວຮຽບຮ້ອຍ ພາພວກເຈົ້າແລ່ນເປປອກເປເປີເນາະ. ໂດຍ ໂດຍ. ທຸກຢ່າງ. ທຸກຢ່າງ ແຕ່ຂັ້ນທຳອິດເຖິງໄດ້ກຸນແຈ ຄືລູກຄ້າເຮົາມື້ນີ້ ຂັ້ນທຳອິດເຖິງໄດ້ກຸນແຈ. ກໍຄືຈັກຊື້ ແລ້ວເຮັດຈັ່ງໃດ? ໂທມາຫາຂ້ານ້ອຍ ເຮົາລົມກັນກ່ອນວ່າ ອັນ ເປັນຈັ່ງໃດສະຖານະການເຈົ້າ ເຈົ້າເຮັດງານ you know ເພາະວ່າເພິ່ນຕ້ອງເຊັກເບິ່ງວ່າ ເຈົ້າມີງານບໍ່ ມີເຄຣດິດບໍ່ ມີ down payment ບໍ່ ແລ້ວກະຊິໃຊ້ຊື່ເຈົ້າຜູ້ດຽວບໍ່ ເຮົາຕ້ອງມາລົມກັນກ່ອນວ່າຊິຈັ່ງໃດ. ແລ້ວຫຼັງຈາກນັ້ນເພິ່ນເຊັກເບິ່ງ income ເມື່ອເພິ່ນເຊັກເບິ່ງ income ເພິ່ນເຊັກເບິ່ງ last 2 year tax return ເນາະ. ແລ້ວກະຫຼັງຈາກເພິ່ນເຊັກແລ້ວເພິ່ນກໍວ່າ ໂອເຄ ໄດ້ຫຼືບໍ່ໄດ້ ເຮົາກໍເວົ້າກັນກ່ອນ. So ສຳຄັນທີ່ສຸດ ໂທມາລົມກັນກ່ອນວ່າ you know ຢາກຊື້ ຂ້ອຍມີເງິນເທົ່ານີ້ເທົ່ານີ້ ແລ້ວເຮົາຊິພາແລ່ນວ່າ ໂອເຄ ໄປຫາ loan officer ແລ້ວກະ loan officer ຊິເຊັກເບິ່ງ income ເຊັກເບິ່ງ credit ເຊັກເບິ່ງ down payment ແລ້ວຫຼັງຈາກນັ້ນເຮົາກໍເວົ້າກັນ. So ສຳຄັນ ໂທເຂົ້າມາ. ໂທເຂົ້າມາ. ເຮົາກໍໄດ້ອອກມາຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. ອັນນີ້ກໍຊິເປັນເຮືອນລາຄາ 775,000 ໂດລາ. ຢາກໄດ້ ບໍ່ມີປັນຍາກໍ ເອີ ມື້ນີ້ກໍຂໍຂອບໃຈຄອນນີເນາະ ເພິ່ນໄດ້ ອັນນ່າ ພາພວກເຮົາມາເລາະເບິ່ງ ອັນນ່າ ວິວ ແລ້ວກໍເຮົາຖ່າຍໃຫ້ພີ່ນ້ອງໄດ້ເບິ່ງເລີຍເນາະ. ລາຄາເຮືອນ ຄັນຜູ້ໃດຕ້ອງການຢາກຊື້ເຮືອນ ຫຼືວ່າຂາຍເຮືອນເນາະ ໃຫ້ຕິດຕໍ່ຫາຄອນນີໄດ້ເນາະ. ເພິ່ນກໍເປັນຄົນທີ່ຊ່ອຍຫຼາຍຄົນ ເພິ່ນກໍໄດ້ ອັນນ່າ ພາສາລາວເນາະ ກັບພາສາອັງກິດ ຫາກສະແປນິດນີ້ເຮົາກໍບໍ່ຮູ້ວ່າເພິ່ນໄດ້ຫຼືບໍ່ ບໍ່ໄດ້ຖາມເພິ່ນເນາະ. ໂອເຄ ເຮົາກໍຊິຂໍຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ. ກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.